ສະບາຍດີ ມີນ້ອງຄົນໜຶ່ງທັກເຂົ້າມາເນາະ ເພິ່ນຄອມເມັນຢູ່ກ້ອງໂພສ ກ້ອງຄລິບຫັ້ນແຫຼະ ແຕ່ວ່າເຮົາກໍບໍ່ຮູ້ຄືກັນວ່າມັນດຶງຂໍ້ຄວາມມາຕອບບໍ່ໄດ້ເນາະ ວ່າກິນຈັກເຊັດຈຶ່ງເຫັນຜົນ. ສຳລັບໂຕນີ້ນີ້ແມ່ນຂຶ້ນນຳຮ່າງກາຍຂອງແຕ່ລະຄົນພ້ອມເດີ້ ຄືບາງຄົນນີ້ກໍອາດຈະແບບເຄີຍແບບໂຊກໂຊນຢາມາແບບຫຼາຍແບບຫຼາຍຊະນິດ ກິນມາເບິດທຸກຢ່າງ ຫຼືວ່າກິນຢາໜັກໆເຂົ້າໄປນີ້ ກໍອາດຈະຕ້ອງໃຊ້ເວລາແດ່ໜ້ອຍໜຶ່ງ. ສຳລັບຄົນທີ່ບໍ່ເຄີຍໄປພໍ້ຫຍັງມາກ່ອນ ແລ້ວມາພໍ້ຂອງເຮົາຈັ່ງຊີ້ ກໍກິນແລ້ວຈະຮູ້ສຶກວ່າພໍດີ ພໍດີເລີຍ. ສິນຄ້າຂອງປຸກກີ້ນີ້ເປັນວັດຖຸດິບພຣີມຽມ ເປັນວັດຖຸດິບຈາກທຳມະຊາດ ບໍ່ອັດສານ ແລ້ວກໍໃຫ້ເຕັມໂດສທຸກຊອງເລີຍ. ແລ້ວມັນຈະມີຟີດແບັກຈາກຄົນຄົນໜຶ່ງ ທີ່ລາວບອກວ່າລາວທາດໜັກ ກິນໄປແລ້ວບໍ່ຮູ້ສຶກຫຍັງເທື່ອໃນຊອງທຳອິດ. ແຕ່ປຸກກີ້ຢາກໃຫ້ລອງຕັ້ງໃຈກິນໄປກ່ອນເນາະ. ຄືສົມມຸດວ່າປຸກກີ້ມັກຈະແນະນຳສະເໝີວ່າໃຫ້ກິນຄູ່ກັນ. ສິ່ງທີ່ເຮົາຈະຮູ້ສຶກກໍຄືມັນຈະຊ່ວຍປັບລະບົບຂັບຖ່າຍຂອງເຮົາໃຫ້ມັນປົກກະຕິ. ແຕ່ວ່າຂອງປຸກກີ້ນີ້ບອກເລີຍ ປຸກກີ້ບໍ່ໃສ່ໜັກ ເພາະວ່າປຸກກີ້ເປັນຄົນເຮັດເອງ ກິນເອງ ໃຊ້ເອງ. ສະນັ້ນປຸກກີ້ກໍຈະໃຫ້ມັນຢູ່ໃນລະດັບທີ່ພໍດີ ແລ້ວກໍບໍ່ອັນຕະລາຍເນາະ. ສ່ວນໂຕນີ້ກໍຈະເຮັດໃຫ້ເຮົາຮູ້ສຶກອີ່ມ ກໍຄືບໍ່ກິນຈຸກຈິກອີ່ຫຍັງຫຼາຍເກີນໄປ. ພໍມັນມາຢູ່ລວມກັນຫັ້ນນະ ມັນກໍເລີຍເຮັດໃຫ້ເຮົາຫັ້ນນະ ຈະມີຄວາມຮູ້ສຶກທີ່ວ່າບໍ່ຢາກກິນມົ້ວຊົ່ວໄປເບິດຫັ້ນນະ. ແລະມັນສາມາດຊ່ວຍໃນເລື່ອງຄຸມຫິວໄດ້ ແລະປັບສົມດຸນລຳໄສ້. ອັນນີ້ແຫຼະໂຕທີ່ມັນຈະເຮັດໃຫ້ທຸກຢ່າງມັນດີຂຶ້ນ. ບາງຄົນກິນເຊັດດຽວນີ້ກໍເຫັນການປ່ຽນແປງແລ້ວ, ບາງຄົນກໍຈະຕ້ອງໄດ້ໃຊ້ເວລາ. ຄືຂອງປຸກກີ້ນີ້ ມາເຫັນການປ່ຽນແປງຄັກໆນີ້ແມ່ນເດືອນປາຍເດີ້ ເດືອນປາຍ, ແຕ່ປຸກກີ້ກໍກິນມາຕະຫຼອດຈົນຄົບ 4 ເດືອນ ຄືພໍໃຈ. 4 ເດືອນນີ້ໃສ່ຊຸດນີ້ບໍ່ຈຳເປັນຕ້ອງໃສ່ສົ້ງຮັດແອວ ກະບໍ່ໄດ້ແບບພຸງ ກະບໍ່ໄດ້ໂຜ່ແລ້ວຫັ້ນນະ. ຄືປຸກກີ້ລົງຮູບໃຫ້ເບິ່ງຊຸດສີຂາວທີ່ວ່າທຽບກັນເດືອນ 2 ກັບເດືອນ 4 ນະ, ມື້ນັ້ນປຸກກີ້ບໍ່ໄດ້ໃສ່ສົ້ງຮັດແອວໄປເລີຍ. ຢ້ານຮູບອອກມາໂປະແຮງ, ແຕ່ສຸດທ້າຍບໍ່ໂປະ, ເລີດ, ສວຍ, ພໍດີ, Amazing, ງົງມາກ. ຄຸນແມ່ລູກສອງ ຖ້າໄດ້ສ່ຳນີ້ຖືວ່າດີໃຈແຮງ. ແລ້ວສຳລັບເດືອນນີ້ເໝືອນເດີມທຸກຄົນ, ປຸກກີ້ກໍຍັງໃຫ້ໂປຄືເກົ່າເນາະ, ເພາະວ່າຫຍັງ? ຢາກໃຫ້ຫຼາຍໆຄົນໄດ້ລອງກິນລອງໃຊ້. ຂອງປຸກກີ້ນະຈະເປັນແບຣນນ້ອງໃໝ່ເນາະ, ບາງຄົນກະອາດຈະຍັງບໍ່ທັນໄດ້ຮູ້ເທື່ອ, ບາງຄົນອາດຈະຍັງບໍ່ທັນໄດ້ເຫັນເທື່ອ. ເຂົາເຈົ້າກໍວ່າ ອຸ້ຍ ມີແບບນີ້ພ້ອມຫວາ ຈັ່ງຊີ້ ແລ້ວກະມາອໍເດີໄປນຳ. ອັນນີ້ເປັນລູກຮັກ ແລ້ວກໍເປັນນາງເອກ. ຈັບມາຄູ່ກັນນີ້ເລີດແຮງ. ປຸກກີ້ຕ້ອງຂອງແທ້ເທົ່ານັ້ນ, ບໍ່ແທ້ບໍ່ເຮັດເນາະ, ແລ້ວກໍຕ້ອງດີເທົ່ານັ້ນ, ຕ້ອງພຣີມຽມເທົ່ານັ້ນຈຶ່ງເຮັດ. ເດືອນນີ້ມີໂປໃຫ້ຈຸກໆເນາະ, ໃຜທີ່ໄດ້ໂປກໍຄືຄຸ້ມແຮງເລີຍ, ເພາະວ່າໂປນະ ປຸກກີ້ເອົາແບບໜ້ອຍໆ ໝິ່ນໆ, ເປັນໂປທີ່ແບບທຳລາຍຕົວເອງຂະໜາດ. ສຳລັບໃຜທີ່ສົນໃຈກໍສາມາດທັກເຂົ້າໄປໄດ້ທີ່ WhatsApp 599994116 ເດີທຸກຄົນເດີ, ເພາະວ່າບາງເທື່ອແບບສົ່ງເຂົ້າ TikTok ຫຼືວ່າຫຍັງຊີ້ ປຸກກີ້ກໍອາດຈະແບບລົງໄປຫຼາຍແພລດຟອມ ແລ້ວບາງເທື່ອກໍເບິ່ງບໍ່ທົ່ວບໍ່ເຖິງ. ຕອນນີ້ກໍຍັງບໍ່ໄດ້ມີແບບແອດມິນເປັນໂຕເປັນຕົນອີ່ຫຍັງເຂົ້າມາຊ່ວຍເທື່ອ, ກະງົມຜູ້ດຽວຢູ່ເນາະຕອນນີ້ເນາະ. ອາດຈະຊ້າບໍ່ທັນໃຈຫຍັງກໍຂໍອະໄພເດີທຸກຄົນເດີ. ແມ່ຄ້າຄົນນີ້ແບບເຕັມທີ່ຂະໜາດເລີຍ. ເຫັນລູກຄ້າທັກມານີ້ນະ, ຖ້າລູກຄ້າຄົນໃດສົນໃຈ ຢາກແບບມາຖາມມາປຶກສາຫຍັງກັນ ທັກມາຖາມໄດ້, ບໍ່ຈຳເປັນຕ້ອງຊື້ກໍໄດ້ເນາະ, ເຮົາສາມາດຍິນດີໃຫ້ຄຳແນະນຳ. ຖ້າແບບວ່າຢາກຕິດຕາມໄປກ່ອນ, ຢາກເບິ່ງຣີວິວ, ຢາກເບິ່ງຟີດແບັກຈາກແຕ່ລະຄົນກ່ອນ ແລ້ວຄ່ອຍຕັດສິນໃຈຊື້ກໍໄດ້ເນາະ. ເພາະວ່າເຮົາເວົ້າຕົງ ເຮົາບໍ່ໄດ້ມາແນວແບບນີ້ຂາຍຢ່າງດຽວ, ຈະຂາຍກໍຈະຂາຍຢ່າງດຽວ. ອັນນີ້ກໍຄືແລ້ວແຕ່ຄວາມສະດວກໃຈຂອງຄົນທີ່ຈະມາເປັນລູກຄ້າເຮົາເລີຍເນາະ. ສຳລັບປຸກກີ້ກໍຄືເຊື່ອໝັ້ນ ຈຶ່ງຈັບສອງໂຕນີ້ມາເຮັດ ແລ້ວກະຈຶ່ງຈັບສອງໂຕນີ້ມາຄູ່ກັນ ແລ້ວກະທີ່ໄດ້ຫຸ່ນທຸກມື້ນີ້ກະຍ້ອນເຂົາເຈົ້າສອງໂຕນີ້ລະ ທີ່ຮັກທີ່ສຸດເລີຍ. ໃຜທີ່ຢາກທັກທາຍເຂົ້າມາຖາມແບບເຮົາຈະເໝາະສູດໃດ ເຮົາຈະແບບໃດ ມີໂປແບບໃດ ກໍສາມາດທັກເຂົ້າມາໄດ້ເດີທຸກຄົນເດີ. ປຸກກີ້ກໍຕອບສະເໝີ ຖ້າສົມມຸດວ່າມື້ໃດບໍ່ຄ້າງງານຈັ່ງຊີ້ ຕອບເບິດທຸກຄົນເລີຍ ບໍ່ລຳຄານເນາະທຸກຄົນເນາະ ບໍ່ລຳຄານເດີ ຕອບເບິດທຸກຄົນ. ບໍ່ຕ້ອງຢ້ານແບບປຸກກີ້ຈະແບບຫງຸດຫງິດ ຖາມໄດ້ ບໍ່ຊື້ບໍ່ເປັນຫຍັງ ສຶກສາໄດ້ເນາະທຸກຄົນເນາະ. ບາຍບາຍເດີ. ແຕ່ວ່າຄັນສົ່ງມາຖາມວ່າມີລູກແລ້ວຫວາ ມີຜົວແລ້ວຫວາ ນີ້ບໍ່ຕ້ອງຖາມກໍໄດ້ເດີ ບອກຕະຫຼອດ.